ບາງຄົນຖາມມາວ່າ ໂປຣແກຣມ Orion ນີ້ ມັນເບິ່ງວົງຈອນ iPhone ໄດ້ບໍ່? ໄດ້ເນາະ. ຂ້ອຍມາເປີດໃຫ້ເບິ່ງເນາະ ສຳລັບວົງຈອນ iPhone ເນາະ. ເຮົາໄປເລືອກຫົວຂໍ້ Apple ເນາະ ເຫັນບໍ່? ເຮົາກໍຈະມີເລືອກມາຕັ້ງແຕ່ iPhone 2G ມາຈົນຮອດພຸ້ນລະເນາະ 16 17 ເນາະ 16 17 ອັນນີ້ iPhone X ເນາະ. ມາເບິ່ງ LCD ເນາະ ມາເບິ່ງ LCD ມັນວ່າມັນແຕ້ມຊັດເຈນບໍ່ເນາະ. ນີ້ເນາະ ພາບຄ່ອນຂ້າງວ່າຊັດເຈນເນາະ ວ່າມັນຜ່ານໂຕໃດແດ່ເນາະ ຜ່ານ C ຜ່ານ R ຜ່ານ L ເນາະ. ມັນກໍຈະແຕ້ມເປັນເສັ້ນທາງແບບນີ້ໃຫ້ວ່າເຂົ້າໂຕໃດເນາະ ນີ້ ເຂົ້າໂຕໃດ. ອັນນີ້ເປັນ L ຄົດລວດເນາະ ມັນກໍຈະແຕ້ມແບບນີ້ໃຫ້ເຮົາຊັດເຈນເນາະ. ມາເບິ່ງຄ່າ reverse ມັນດູເນາະ ວ່າມັນມີຄ່າ reverse ຫຼືວ່າມັນບອກຕຳແໜ່ງບໍ່ວ່າແຕ່ລະ IC ມັນທຳໜ້າທີ່ຫຍັງເນາະ. ເນີ້ຍ ມັນກໍບອກວ່າ socket ໂຕນີ້ເປັນ socket display ເນາະ socket ໂຕນີ້ເປັນ touch screen IC ໂຕນີ້ເປັນ IC backlight ເນາະ ເປັນ IC backlight ມີສອງໂຕເນາະ ໄຟໜ້າຈໍ. IC ໂຕນີ້ເປັນ IC U2 U6300 USB management ເນາະ ແລ້ວກະອີກຕ່າງໆເນາະ. ອັນນີ້ເປັນ IC ຫຍັງ IC PA HBK ເນາະ ກໍຄືເປັນ IC PA high band ເນາະ high band IC ຕ່າງໆ ມັນມີໜ້າທີ່ຫຍັງ ມັນກໍຂຽນໄວ້ເນາະ. ແລ້ວໃນສ່ວນຂອງວັດ reverse ເດ້ເນາະ ວັດ reverse ກໍຈະມີຄ່າໄດໂອດ ຄ່າໄດໂອດ ເຮົາເບິ່ງຄ່າໄດໂອດມັນວ່າແຈ້ງບໍ່ ສັບສົນບໍ່ເນາະ ເວລາເບິ່ງ ເວລາຊູມເນາະ. ດຽວເຮົາມາເບິ່ງຄ່າໄດໂອດຂອງ socket ຈໍ ມັນມີຄ່າໄດໂອດເລີຍ ນີ້ເຫັນບໍ່ ນີ້ມີຄ່າແບບນີ້ເລີຍ ນີ້ເຫັນບໍ່ ຕົວໃດທີ່ເປັນຄ່າຂຶ້ນມາເນາະ ເຮົາກໍວັດດ້ວຍມິເຕີເຮົາເລີຍ. ຕົວໃດທີ່ມັນເປັນສີເທົາໆ ກໍຄືກາວເນາະ. ອັນນີ້ກໍຄືມັນຈະບອກໃຫ້ແບບນີ້ເລີຍເນາະ. ໃນສ່ວນຂອງຢູ່ໃກ້ຫຼາຍນີ້ ກໍຈະມີຫຼາຍອາການເນາະ ບໍ່ວ່າຈະເປັນອາການໄມຫຍັງຕ່າງໆເນາະ ຊິມ ເນັດເວີກຫຍັງຕ່າງໆເນາະ ຈໍ LCD ເນາະ LCD ນີ້ ຈໍສະແດງຜົນໂຕນີ້ນະເນາະ backlight LCD LED light ເນາະ. ໂຕນີ້ໃນສ່ວນຂອງ iPhone 11 ເນາະ ຖ້າໄປທຽບກັບ Borneo ສັງເກດເບິ່ງ ຜູ້ໃດທີ່ໄປເປີດເບິ່ງ iPhone 11 ກໍໄດ້ເນາະ ທາງ Borneo ຈະແຕ້ມແຕ່ແຄ່ສາມເສັ້ນເນາະ ໃນສ່ວນອີກສາມເສັ້ນ Borneo ບໍ່ແຕ້ມເນາະ. ໂຕນີ້ທາງ Orion ກະແຕ້ມໝົດເນາະ ຄົບໝົດເລີຍ ເພາະວ່າທາງ Borneo ກໍຈະແຕ້ມໃນຊຸດນີ້ຊື່ໆເນາະ ຊຸດດຽວ ແຕ່ວ່າໂຕນີ້ບໍ່ແຕ້ມເນາະ ໂຕນີ້ບໍ່ແຕ້ມ ແຕ່ວ່າໂຕນີ້ແຕ້ມຄົບເລີຍຫົກເສັ້ນເນາະ. ເຫັນບໍ່ ໂຕນີ້ກໍຄືຄວາມແຕກຕ່າງກັນແລ້ວເນາະ. ພາບຊັດເຈນອີກເນາະ ເວລາວັດເນາະ. ໄປເບິ່ງລຸ້ນອື່ນໆທີ່ເປັນ iPhone 15 Pro Max ພວກນີ້ເນາະ ມີ guideline ບໍ່? ມີ guideline ຄືກັນເນາະ. iPhone ກໍມີເນາະ. ນີ້ເຫັນບໍ່ ມີ guideline ລະຫວ່າງສ້ອມໂຕໃດ ຊິມ flashlight ເນາະ. ໂຕນີ້ກໍຈະເປັນໄຟແຟລຊເນາະ ໄຟແຟລຊ. ຫຍັງອີກເນາະ ກ່ຽວກັບວົງຈອນຈິ້ມມັນມີບໍ່ເນາະ? ມີເນາະ ອັນຈິ້ມກໍໄດ້ ອັນຈິ້ມກໍມີຢູ່ນີ້ເນາະ. ໄວ້ຈິ້ມເບິ່ງເສັ້ນທາງເນາະ. ເນີ້ຍ ຈິ້ມເບິ່ງເນາະ ເນີ້ຍ ມັນກໍແມັບໆໆແບບນີ້ ແລ້ວກໍສາມາດເພີ່ມໄດ້ເນາະ ເພີ່ມລາຍຫຍັງຕ່າງໆໄດ້ຢູ່ດ້ານເທິງ ວ່າຕ້ອງການໃຫ້ໂຊເທົ່າໃດເນາະ ຕ້ອງການໃຫ້ໂຊແບບໃດ ເງົາຫຼືບໍ່ເງົາ ຫຼືວ່າເປັນໂຕຊ້ອນຫຍັງຕ່າງໆເນາະ ປັບແຕ່ງເອົາເນາະ ອັນນີ້ ຫຼືວ່າໝູນບອດບໍ ຈັ່ງຊີ້ເນາະ ເນີ້ຍ ກໍສາມາດປັບປ່ຽນໄດ້ເນາະ ເນີ້ຍ ເສັ້ນທາງ ເນີ້ຍ ຂີດໄດ້ເນາະ ຂີດໄດ້ວ່າ ເອີຍ ລາຍນີ້ ນີ້ ມັນມານີ້ເນາະ ລາຍນີ້ມັນມານີ້ ຂີດໄດ້ເນາະ ໄວ້ປັບແຕ່ງ ປະມານນັ້ນເນາະ. ອັນນີ້ເຮົາສາມາດປ່ຽນສີໄດ້ເນາະ ຂີດຕໍ່ໃຫ້ສະມາຊິກເບິ່ງວ່າ ເນີ້ຍຄືລາຍມັນເນາະ. ອັນນີ້ກໍສາມາດເຮັດໄດ້ຄືກັນເນາະ. ເນີ້ຍ ປັບປ່ຽນ ອັນນີ້ເດ້ເນາະ. ອັນນີ້ກໍຈະໂຊໃນສ່ວນຂອງຊື່ IC ເນາະ. ກໍຈະມີຫຼາຍອັນຢູ່ໃຫ້ຫຼິ້ນເນາະ ສຳລັບ iPhone ກໍມີເດ້. ໂອ້ iPhone ພວກ 17 Pro 17 Pro Max ນີ້ ກໍເລີ່ມມີມາແລ້ວເນາະ ຄອມໂພເນັ້ນ ວ່າ IC ໂຕໃດທຳໜ້າທີ່ຫຍັງເນາະ ມັນກໍຈະມີບອກຢູ່ນີ້ເນາະ ອອກໄກລາຍກໍມີລະ ໄກໂຕນີ້ກໍຄືເປັນແນວທາງໃນການສ້ອມ ເຫັນບໍ່ ມີແລ້ວເນາະ iPhone ກໍມີເນາະ Android ກໍມີ ໂອ້ Android ແຮ່ງຫຼາຍເນາະ ເພາະວ່າມັນເນັ້ນພັດທະນາຂອງ Android ຢູ່ແລ້ວ ໃນສ່ວນຂອງໂຕນີ້ ຊຳຊອກ Samsung ເດ້ ເອົາໄປເບິ່ງ Samsung ກໍໄດ້ ຣີວິວສັ້ນໆເດ້ເນາະ A series ຊະ ເອົາ A ຫຍັງ ລຸ້ນທີ່ເຮົາສ້ອມປະຈຳ A14 ບໍ ພວກນີ້ເນາະ A146 ຈັ່ງຊີ້ 146 ຫວາ ບໍ່ແມ່ນ ບ້ານເຮົາກໍຈະເປັນ A145 ເນາະ ບ້ານເຮົາມີແລ້ວເນາະ ເຫັນບໍ່? ນີ້ ໃນສ່ວນຂອງ power on off ເນາະ ມາເບິ່ງໂວນເທັກ ໄອ້ໄດໂອດເນາະ ອັນນີ້ໄດໂອດ ໄດໂອດ ເຫັນບໍ່? ງາມເນາະ ໄດໂອດຄ່ອນຂ້າງວ່າຊັດເຈນ ວ່າຄ່າໄດໂອດອອກເທົ່າໃດເນາະ ຄ່າໄດໂອດແຕ່ລະຊັອກເກັດ ແນວໃນສ່ວນຂອງ IC ແຕ່ລະ IC ເນາະ ມັນມີເບີມັນຢູ່ໃສເນາະ ແລ້ວກໍຈະມີໄຟອອກເນາະ ນີ້ໄຟອອກພາວເວີເຮົາ ໂຕນີ້ກໍຈະບອກວ່າ ໄອ້ສ່ວນໃດໄຟອອກເທົ່າໃດ ອັນນີ້ກໍຈະເປັນໄຟ 1.8 ເນາະ 1.8 ນີ້ ໂດຍທີ່ມັນບໍ່ຂຽນໃສ່ນີ້ກະ ເຮົາກໍບໍ່ຮູ້ເນາະວ່າມັນເປັນຫຍັງຄືບໍ່ຂຽນໃສ່ເນາະ ສ່ວນຫຼາຍກໍຈະເປັນລັກສະນະດຽວກັນເນາະ ຄ້າຍໆກັບບໍນຽວເນາະ ນີ້ເນາະ ຄ່ອນຂ້າງວ່າຊັດເຈນ ກະລອງໄປເບິ່ງເນາະວ່າຢາກໄດ້ບໍ່ເນາະ ລາຄາບໍ່ແພງທໍ່ວົງຈອນອື່ນຊ້ຳເນາະ ລາຄາຖືກເນາະ ເຫັນບໍ່? ໃນສ່ວນຂອງ L ກໍຈະແຕ້ມແບບນີ້ໃຫ້ເນາະ L ຂົດລວດ ລາຄາບໍ່ແພງເດີ ມີ 1 ເດືອນ 3 ເດືອນ 12 ເດືອນເນາະ ສາມາດທັກຫາຂ້ອຍໄດ້ເນາະ ຖ້າຜູ້ໃດຕ້ອງການ ຂ້ອຍສົ່ງໂຄດໃຫ້ເນາະ.